ປັນຈັ່ງໃດຕອນນີ້ນ້ອງໂສດບໍ່? ໂສດ. ໂສດຄືເກົ່າເນາະ. ໂສດມາດົນແລ້ວບໍ່? ດົນ. ດົນແລ້ວເນາະ. ຈັກປີ? ປະມານ 1 ປີ. 1 ປີ. ໂອ້ ພີ່ນ້ອງເອີຍ ຕອນນີ້ຖ້າມີຜູ້ບ່າວຝັ່ງໄທມາຫາໄດ້ບໍ່? ໄດ້. ມາໄດ້ ມາຢ້ຽມມາຢາມໄດ້ເນາະ. ເປັນພີ່ເປັນນ້ອງກັນມາທ່ຽວໄດ້ ເພາະວ່າເຮືອນຊານຂອງນ້ອງກະຊ່ຳນີ້ບໍ່ໄດ້ມີອີ່ຫຍັງເນາະ. ແມ່ນ. ສະບາຍດີສາວວຽນ. ບໍ່ໄດ້ແກະເລີຍບໍ່? ຖົງຢາງບໍ່ໄດ້ແກະເລີຍບໍ່? ແກະເລີຍ. ແກະເລີຍບໍ່? ບໍ່ໄດ້ແກະບໍ່? ແກະດີຖົງຢາງນີ້ ສະບາຍຊິໄປໄຮ່ໄປສວນໃສ່ໜໍ່ໄມ້. ບໍ່ແກະກໍໄດ້ລະ ໃຫ້ພັດອັນນັ້ນໂລດ ເປີດໂລດ. ໃຫ້ໝຸນແບບນັ້ນເລີຍ. ຖືກໃຈແຮງບໍ່? ຖືກໃຈແຮງ. ໃຫ້ຄະແນນ 10 ເຈົ້າຈະໃຫ້ເທົ່າໃດ? ໃຫ້ 100% ໃຫ້ລ້ານເປີເຊັນເລີຍ. ໂອ້ ກາຍຮອດ 10 ອີກເນາະ. ໂອ້ ບໍ່ ສາວວຽນ ບໍ່ແມ່ນເອົາແຕ່ພັດລົມບໍ່? ເຈົ້າຂອງບໍ່ໄດ້ເອົາບໍ່? ເຈົ້າຂອງພັດລົມນີ້ບໍ່ໄດ້ເອົາບໍ່? ເອົາແຫຼະ ຍັງບໍ່ໄດ້ເຫັນໜ້າກັນ. ມື້ໜ້າກ່ອນ. 100 ບໍ່? ເພິ່ນຢາກໄປ ຈະໄດ້ 100 ບໍ່? ເພິ່ນໄປຫາໄດ້ບໍ່? ໄດ້. ໄດ້ເນາະ ໄປຫາໄດ້ເນາະ. ນີ້ພີ່ນ້ອງ ສາວວຽນດີໃຈແຮງ ໄດ້ພັດລົມແລ້ວ ບັດນີ້ນອນກໍສະບາຍເລີຍເນາະ. ສະບາຍແລ້ວ ບໍ່ຮ້ອນ. ແມ່ນ ເພາະວ່າຫ້ອງຂອງນ້ອງ ໂອ້ຍ ອຶດອັດອີ່ຫຼີ ເຂົ້າມື້ນັ້ນ ໂອ້ຍ ພີ່ນ້ອງ ຈົນມືດໝົດ. ບ່າວບຸນຕາເຂົ້າແລ້ວບໍ່? ເຂົ້າແລ້ວເທື່ອໜຶ່ງແລ້ວ ແຕ່ບໍ່ທັນໄດ້ເຂົ້າຢູ່ໃນຫ້ອງເດ້ ເບິ່ງຢູ່ໃນປະຕູຊື່ໆ. ອະນຸຍາດອີ່ພໍ່ແລ້ວບໍ່ເຂົ້ານອນ? ແນມເບິ່ງຊື່ໆເນາະ ສາວວຽນເນາະ ເຂົ້າບໍ່ໄດ້ເນາະ ມັນຮ້ອນເນາະ. ແມ່ນ. ກິນເຂົ້າກັບຫຍັງມື້ນີ້? ບໍ່ໄດ້ກິນຫຍັງ. ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນເຂົ້າເຊົ້າ. ຕື່ນມາແລ້ວກໍສວຍໜ້າ ແຕ່ງໜ້າແລ້ວ ໄປເລີຍ. ກໍໄປເລີຍເມືອງນອງ. ອໍ ບໍ່ໄດ້ກິນເຂົ້າເລີຍຢູ່ເມືອງ? ບໍ່ໄດ້ກິນ. ເປັນຫຍັງຄືບໍ່ກິນເຂົ້າ? ບໍ່ມີເງິນບໍ່? ແມ່ນ. ອໍ ອົດເຂົ້າເລີຍ. ອົດເຂົ້າ ຖ້າເຂົາເປີດຮ້ານແລ້ວ ຖາມວ່າຈັກໂມງຊິເຂົາຊິເປີດຮ້ານ? ເຂົາເປີດຮ້ານກໍປະມານ 8 ໂມງເຄິ່ງ. 8 ໂມງ. ເຈົ້າມາແຕ່ 7 ໂມງ ກໍເລີຍບໍ່ໄດ້ກິນ. ກໍເລີຍບໍ່ໄດ້ກິນ ອົດເລີຍ. ໂອ້ ມາກິນເຂົ້າຢູ່ເຮືອນເນາະ. ບໍ່ກິນກະຢ່າ ຄົນງາມ ກິນຫຍັງກະແຊບ ກິນແຕ່ນ້ຳຢ່າງດຽວ. ແມ່ນ ແຕ່ວ່າພັດລົມນີ້ເທົ່າໃດບ່າວຕາ? 300,000. ໂອ້ ແພງເນາະ. ແພງຢູ່. 300,000 ກີບ ພີ່ນ້ອງ. ບັດຕົວນ້ອຍກະຂອງໄທ 290,000. ນີ້ຂອງຫວຽດ. 390,000 ຂອງຫວຽດ. ຂອງຫວຽດເນາະ. ລຸ້ນກາງ ພໍໃຊ້ຢູ່ຕົວນີ້. ພໍໃຊ້ຢູ່. ໄປ ມື້ນີ້ນ້ອງກໍຊິຂຶ້ນເຮືອນບໍ່? ໄປນຳໄດ້ບໍ່? ໄດ້. ຂຶ້ນເຮືອນໄດ້ເນາະ. ໄດ້ ໄປຫົກຍັງບໍ່ໄດ້ປັດ. ອໍ. ອີ່ພໍ່ແມ່ເຈົ້າໄປໃສມື້ນີ້? ໄປສັງ ໄປໃສ? ໄປສັງໄຮ່. ແມ່ນ. ເຈົ້າບໍ່ໄດ້ໄປບໍ່? ບໍ່. ເມື່ອວານນີ້ເຈົ້າໄປບໍ່? ໄປ. ໄປວັນນີ້. ມື້ອື່ນຊິໄປເອົາເຄື່ອງ. ເຈົ້າຂອບນຳອີ່ພໍ່ອີ່ແມ່ແລ້ວ. ເວລາຈະໄປໃສຕ້ອງຂອບນຳອີ່ພໍ່ອີ່ແມ່. ແມ່ນ. ໂອ້ ກໍເລີຍ ບໍ່ຂອບນຳເຂົາ ເຂົາກະ ກະຮ້າຍເນາະ. ແມ່ນ ຄືວ່າໄປກັບຜູ້ບ່າວເນາະ. ເປັນຈັ່ງໃດມື້ນັ້ນສະແດງລະຄອນ? ຮະ ເບິ່ງຕະຫຼອດແລ້ວບໍ່ຜົນງານເພງ MV ເຮົານະ? ເທົ່າໃດແລ້ວ? ຍອດວິວເທົ່າໃດແລ້ວ? ເພາະວ່ານາງເອກ ໂອ້ຍ ງາມຫຼາຍເດ້. ນີ້ລະພີ່ນ້ອງ ນາງເອກທີ່ບ່າວຕາສະແດງມື້ນັ້ນ. ເອກ ອີກຍັງເດືອນໜຶ່ງກໍສະແດງ MV ເດີ. ມີຜົນງານເພງໃໝ່ອີກ. ບ່າວໂບຍບໍ່? ຜົນງານເຮົາສາມຄົນລະ ຊິຮ້ອງສາມຄົນເລີຍ. ຄັນສາວວຽນຮ້ອງເປັນກະໃຫ້ສາວວຽນຮ້ອງນຳກັນ. ເປັນບໍ່? ສຽງບໍ່ດີເວີຍ ສຽງດີຈັງໜ້ອຍ. ນີ້ພີ່ນ້ອງ ມື້ນັ້ນສະແດງລະຄອນກັບອາວຽນ ໂອ້ຍ ຄົນເບິ່ງຫຼາຍພີ່ນ້ອງ ເກືອບ 100,000 ວິວ 1 ວັນພີ່ນ້ອງເອີຍ. ໂອ້ ທຳມະດາເນາະ. ແມ່ນ. ອັນນີ້ກະຈະເປັນເຮືອນຂອງນ້ອງເດ້. ຄັກເອີຍເນາະ ປະຕູເຈົ້າ. ເຮືອນຂອງນ້ອງກະສອງຫຼັງເນາະ ກໍຈະເປັນສອງຫຼັງ ອັນນີ້ຫຼັງເກົ່າ ອັນນີ້ກະຫຼັງໃໝ່. ໂອ້ ຄັກໆໆເນາະ. ຄັກອີ່ຫຼີ. ປະຕູຂອງນ້ອງກະເອົາແບບອູ່ຫວຽດມາເຮັດປະຕູ. ຂຶ້ນໄດ້ບໍ່ສາວວຽນ? ອໍ ດຽວຊິຂຶ້ນໄປທຸກຄົນເອີຍ. ອ້າວ ໄດ້ບໍ່? ເອົາ ຕອນນີ້ກໍຂຶ້ນມາແລ້ວພີ່ນ້ອງເອີຍ. ນີ້ກໍຈະເປັນເຮືອນຊານຂອງນ້ອງ. ປ່ອງຢ້ຽມກໍຍັງບໍ່ແລ້ວພີ່ນ້ອງ ຍັງບໍ່ທັນໄດ້ແລ້ວປ່ອງຢ້ຽມກະ. ຫ້ອງນອນສາວວຽນກະຈັກບ່ອນໃດກະບໍ່ຮູ້ຄືກັນ. ອັນນີ້ກໍຈະເປັນຫ້ອງເຮືອນຄົວຂອງນ້ອງ ມັນມືດຢູ່. ກໍເລີຍປະຢູ່ນີ້ພັດລົມ ເປີດແຕ່ກາງເວັນ ກາງຄືນເວລາຢາກເປີດພັດລົມຕ້ອງໄປຢູ່ນີ້. ແຕ່ເວລາຢາກນອນກໍແລ້ວເລີຍ ບໍ່ມີເນາະ. ບາງເທື່ອກໍນອນຢູ່ນີ້ເລີຍນະ. ແດດນະ. ບໍ່ມີພັດລົມ ບໍ່ມີສາຍເນາະ. ແມ່ນ. ເປັນຈັ່ງໃດນ້ອງນອນຢູ່ໃສ? ຫ້ອງນອນຢູ່ໃສ? ຢູ່ນີ້ບໍ່? ແມ່ນ. ຫ້ອງຢູ່ນີ້. ອີ່ພໍ່ເຈົ້າໄດ້ສານອນຢູ່ໃສ? ມາມື້ນີ້ກໍຍັງບໍ່ໄດ້ຄືເກົ່າເນາະ ຊ້ຳບໍ່ໄດ້ເນາະ ພັດລົມຢູ່ຫ້ອງເນາະ ບໍ່ມີສາຍເນາະ. ບໍ່ມີສາຍອີກ. ໂອ້ ສາຍມີແຕ່ຢູ່ນີ້ພີ່ນ້ອງເອີຍ. ສາຍມັນສັ້ນເນາະ. ສາຍມັນສັ້ນ. ເວລານ້ອງຢາກເປີດພັດລົມຕ້ອງມານອນຢູ່ນີ້ໄດ໋ກາງຄືນ. ອໍ ຫຼັງຈາກຢາກນອນແຮງກໍຕ້ອງເຂົ້າຢູ່ໃນຫ້ອງເນາະ. ໂອ້ ບາງເທື່ອກໍອົດເອົາແຫຼະ ຮ້ອນ. ແມ່ນ. ເອົ້າ ລອງເບິ່ງເນາະ. ຢ້ານມັນຕາຍລະ ບ່າວບຸນຕາຊິມາປ່ຽນຄືນ. ບ່າວບຸນຕາບໍ່ໄດ້ລອງໃນຕອນບ່າວບຸນຕາຊື້ຢູ່ໃນຮ້ານເດ້. ບໍ່ວ່າ ແລ້ວກໍເຫັນງາມກໍເອົາໄປເລີຍ. ເອົາ ສຽບລອງເບິ່ງ ໃຊ້ໄດ້ ເອົາ ລອງເບິ່ງບັດນີ້. ຖ້າບໍ່ໄດ້ນີ້ກໍປັບໃໝ່ບຸນຕາແລ້ວ. ຖ້າບໍ່ໄດ້ກໍມີແຕ່ປ່ຽນໃໝ່ແລ້ວບັດນີ້. ເອົາ ເອົາ ບໍ່ເປັນເປີດ. ເອົາ ບໍ່ໄປ ບໍ່ຕິດບໍ່? ແມ່ນໄຟບໍ່? ບໍ່ນັ້ນ ບໍ່ນັ້ນ ນີ້ຈະໃສ່ຢູ່ນີ້ ນີ້ ນີ້ ເອີ ໂອ້ຍ ໄປແລ້ວ ໄດ້ແລ້ວ ໄດ້ແລ້ວ. ມັນ ວ້າ ເຢັນເລີຍເນາະ. ຄືມາແຮງແທ້ເນາະ. ເອີ ປັບລົງປັບຂຶ້ນ. ເຢັນຫຼາຍ ເຢັນຫຼາຍພີ່ນ້ອງເອີຍ. ມື້ນີ້ດີໃຈບໍ່ແນ່? ດີໃຈເນາະ ດີໃຈເນາະ. ມື້ນີ້ກໍດີໃຈແຮງເພິ່ນວ່າ. ເອົາ ຕອນນີ້ສາວວຽນກໍຈະໄດ້ປູສາດບໍ່ ສາວວຽນ? ຖ້າເວລາແຂກມານີ້ ນ້ອງຕ້ອງໄດ້ປູສາດບໍ່? ຄັນບໍ່ປູບໍ່ໄດ້ບໍ່? ບໍ່ໄດ້ ເປື້ອນໂສ້ງເຂົາ. ອໍ ເປື້ອນໂສ້ງເຂົາເນາະ. ກໍເລີຍປູສາດ. ເອົາ ປູໃຫຍ່ໆໂລດ. ບ່າວບຸນຕາຄົນໃຫຍ່ກໍເລີຍໃຫ້ຢູ່ແບບໃຫຍ່ໆ. ເຈົ້າເປັນໃຫຍ່ໆເນາະ. ໃຫຍ່ກວ່ານີ້. ບໍ່ມີຫຍັງດອກ. ບ່າວບຸນຕາມັກແບບໃຫຍ່ໆ ມັກເຕັງໝໍ. ເອົາ ເປັນຈັ່ງໃດສາວວຽນ ໄດ້ພັດລົມແລ້ວດີໃຈບໍ່? ດີໃຈແຮງເນາະ. ດີໃຈ. FC ບ່າວບຸນຕາມາຝາກໃຫ້ ແຟນໜຶ່ງຄົນເນາະ. ພາສາອັງກິດວ່າແຟນ ພາສາເຮົາວ່າພັດລົມເນາະ. ແຟນ ແຟນ. ຫາກໍຮູ້ບໍ່? ຫາກໍຮູ້. ພາສາອັງກິດວ່າແຟນ. ຂ້ອຍລະຄິດວ່າແຟນບອກສາວວຽນ. ເອີຍ ບໍ່ແມ່ນດອກ ອ້າຍນ້ອງກັນເນາະ. ແມ່ນ ເຮົາອ້າຍນ້ອງກັນ. ກະບໍ່ວົງກະບໍ່ໄດ້ໄປຖ່າຍ ຄິດວ່ານ້ອງແບບເຂົ້າກ້ອງບໍ່ໄດ້ ກໍເລີຍບໍ່ໄປຖ່າຍ ບໍ່ໄປຖາມ. ກະມື້ນີ້ບໍ່ໄດ້ໄປໃສເນາະ. ນ້ອງມາແຕ່ໃສກີ້? ເຂົ້າເມືອງ. ເຂົ້າເມືອງ. ແມ່ນ. ບໍ່ ສາວວຽນ. ເອົາ ມື້ນີ້ກະບ່າວວົງມາຫາສາວວຽນແບບຄັ້ງແລກເນາະ ສາວວຽນເນາະ. ມື້ນີ້ແມ່ນສາວວຽນຮູ້ບໍ່ວ່າອ້າຍຊິມາຫານ້ອງ? ບໍ່ຮູ້ເລີຍເນາະ. ອ້າຍກະແບບຄາວຽກ ໃຜກະຄາວຽກ ກໍເລີຍບໍ່ໄດ້ໄປຫານ້ອງ. ເອົາ ມື້ນີ້ກະອ້າຍກະມາຢ້ຽມມາຢາມນ້ອງ ກະບໍ່ໄດ້ມີຫຍັງຫຼາຍເນາະ ກະມາຢ້ຽມມາຢາມນ້ອງຄັ້ງແລກ ເພາະວ່າ FC ບ່າວບຸນຕາມາສະພານບຸນໃຫ້ ເພາະວ່າບ່າວບຸນຕາກະຄາວຽກຫຼາຍ ກໍເລີຍມາຝາກນຳບ່າວວົງ ເພາະວ່າເຮົາກໍເປັນທີມງານດຽວເນາະ ບຸນຕາເນາະ. ແມ່ນ ໆ ກະໃຫ້ບ່າວວົງ ກໍເລີຍມາສະພານບຸນໃຫ້ນ້ອງ ເພາະວ່າເຮົາກໍຢູ່ບ້ານໃກ້ໆກັນແດ່. ແມ່ນ ເພາະວ່າເຮົາຊ່ວຍທາງໃດກໍໄດ້ເນາະ ເຮົາເປັນທີມງານກັນເອງ ພີ່ນ້ອງເອີຍ. ເປັນນ້ອງກັນເອງ. ມື້ນີ້ກະບ່າວບຸນຕາກະມາຢ້ຽມມາຢາມນ້ອງອາວຽນ ກະມີຜູ້ໃຫຍ່ໃຈດີໃຫ້ບ່າວບຸນຕາຊື້ມາພັດລົມ ແລ້ວກະບັງເອີນອີ່ຫຼີເນາະ ມື້ນີ້ໄດ້ພໍ້ຜູ້ໃຫຍ່ໃຈດີຝາກນຳບ່າວວົງ ເພາະວ່າມື້ວານນີ້ບ່າວບຸນຕາຄາວຽກໄປເຂດຊົນນະບົດເນາະ ກໍເລີຍຝາກນຳເຈົ້າ. ແມ່ນ ກໍເລີຍມື້ນີ້ບ່າວບຸນຕາວ່າງວຽກ ກໍເລີຍມາຫາສາວວຽນ ພໍດີໄດ້ພໍ້ກັບບ່າວວົງເລີຍ. ແມ່ນ. ຈັ່ງໃດກໍຂໍຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດໄທເດີ. ໃຫ້ຢູ່ດີມີແຮງ. ແມ່ນ. ແລ້ວກະເງິນທີ່ເຂົາເຈົ້າຝາກ ກະນ້ອງກະໄປຊື້ເຂົ້າເນາະ ຊື້ສິ່ງທີ່ວ່າຈຳເປັນ ຊື້ເຂົ້າ ຊື້ສະບູ ແລ້ວກະຖ້າວ່າອີ່ພໍ່ຂາດເຂີນຫຍັງກະໃຫ້ອີ່ພໍ່ແດ່ ເຫັນບໍ່? ເປັນຫຍັງສາວວຽນຄືຢາກໄຫ້ແຮງ? ເປັນຫຍັງ? ບໍ່ ຢາກໄຫ້ ເຮົາເບິ່ງເຈົ້າ. ໃຊ່ ໄຫ້ ຄືຢາກໄຫ້ ເຫັນວ່າເຈົ້າຊິໄຫ້ວ່າໄດ້ພັດລົມກັບເງິນມື້ນີ້. ດີໃຈຫຼາຍບໍ່? ດີໃຈຫຼາຍ. ດີໃຈຫຼາຍບໍ່? ເຫັນຄືນ້ຳຕາຊິຕົກຢູ່ເນາະ. ຕາ ມີຫຍັງຕາ ເວົ້າຄ່ອຍບອກຕາ. ຕາແດງແບບ ຕາແດງ. ໂອ້ ເບິ່ງຫຍັງ? ເບິ່ງຜູ້ບ່າວ ຜູ້ບ່າວ ຜູ້ບ່າວບິນຂຶ້ນຟ້າ. ເອີຍ ພີ່ນ້ອງ ສາວວຽນດີໃຈແຮງຫຼາຍເລີຍມື້ນີ້ ພີ່ນ້ອງເອີຍ. ນ້ຳຕາຊິໄຫຼ ຈົນນ້ຳຕາຊິໄຫຼ ດີໃຈໄດ້ເງິນເນາະ. ເພາະວ່ານ້ອງເຂົ້າເມືອງມື້ນີ້ກໍບໍ່ໄດ້ເງິນບໍ່ໄດ້ຄຳພີ່ນ້ອງເອີຍ ເຂົ້າເມືອງກໍບໍ່ໄດ້ກິນເຂົ້າ ອົດເຂົ້າພີ່ນ້ອງ. ມື້ນີ້ກໍມີຜູ້ໃຫຍ່ໃຈດີຈາກຝັ່ງໄທທີ່ໃຫ້ບ່າວຕາບ່າວວົງມາສະພານບຸນແທນ ມື້ນີ້ກໍເຮົາກໍດີໃຈແຮງພີ່ນ້ອງ. ມື້ນີ້ຊິມາໃຫ້ນ້ອງກໍມີພັດລົມ ແລ້ວກໍເງິນອີກພີ່ນ້ອງເອີຍ 500,000 ກີບພີ່ນ້ອງ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງ. ຖ້າມີໂອກາດໜ້າ ມີຜູ້ໃຫຍ່ໃຈດີຢາກມາທ່ຽວກໍມາທ່ຽວໄດ້ເນາະນ້ອງເນາະ. ເຮືອນຊານບ້ານຊ່ອງເຮົາກໍປະມານສ່ຳນີ້ເນາະ. ແມ່ນ. ມີຫຍັງກໍກິນນຳກັນເນາະ ມີແຈ່ວກິນແຈ່ວ ມີເກືອກິນເກືອພີ່ນ້ອງເອີຍ ມາໄດ້ພີ່ນ້ອງ. ແຕ່ຄັນຊິມາກໍມາຍາມລະດູໜາວເນາະ ຄັນລະດູຝົນຄືຊິມາຍາກເນາະ ໝູ່ບ້ານນ້ອງ ເພາະວ່າຖະໜົນມັນກໍຊິຍາກ ຂ້າມເຊອີກພີ່ນ້ອງເອີຍ. ຈັ່ງໃດບ່າວຕາກັບບ່າວວົງກໍດີໃຈແຮງພີ່ນ້ອງ ມີຜູ້ໃຫຍ່ໃຈດີມາຝາກມານີ້. ເປັນຈັ່ງໃດສາວຫວີ ດີໃຈຫຼາຍບໍ່? ດີໃຈຫຼາຍເນາະ ມື້ນີ້ມີຜູ້ໃຫຍ່ໃຈດີຈາກຝັ່ງໄທມາສະພານບຸນໃຫ້ ບໍ່ວ່າຈະເປັນພັດລົມ ແລ້ວກະເງິນອີກເນາະ ຈຳນວນໜຶ່ງ ກະດີໃຈຫຼາຍເນາະ. ຈັກເປີເຊັນ? 100% 100% ເລີຍເນາະ. ໂອ້ ເຫັນນ້ອງຍິ້ມຕະຫຼອດ. ດີໃຈ. ເປັນຈັ່ງໃດຕອນນີ້ນ້ອງໂສດບໍ່? ໂສດ. ໂສດຄືເກົ່າເນາະ. ໂສດມາດົນແລ້ວບໍ່? ດົນ. ດົນແລ້ວເນາະ. ຈັກປີ? ປະມານ 1 ປີ. 1 ປີ. ໂອ້ ພີ່ນ້ອງເອີຍ ຕອນນີ້ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນ. ຫາກະມາແຕ່ເມືອງແລ້ວຍັງບໍ່ທັນກິນເຂົ້າເນາະ. ຄັນມີເງິນຄັນໄດ້ຊື້. ອໍ ແບບຊື້ອາຫານຢູ່ໃນເມືອງເນາະ. ອັນນີ້ນ້ອງບໍ່ໄດ້ມີເງິນກໍເລີຍບໍ່ໄດ້ກິນ. ມີແຕ່ສ່ຳໃຊ້ມີຄ່ານ້ຳມັນ ຄ່າຈ້າງຄົວ. ອໍ ຈ້າງຄົວເທົ່າໃດ ຈ້າງຄົວ? 10,000. 10,000. ຂາໄປບໍ່ 10,000? ຂາກັບເດ? ກໍຄືກັນ. ອໍ ກັບໄປກັບມາກໍເປັນ 20,000 ເນາະ. ບໍ່ ກັບໄປກັບມາ 10,000. ອໍ 10,000 ກີບ. ອໍ ຄິດວ່າ 20,000 ກີບ. ເຂົາເຈົ້າກໍລົດໃຫ້ເນາະ. ເອີ 10,000 ກີບກໍເອົາ ເຈົ້າ ເຮົາບັດ 20. ບຸນຕາບັດ 20 ບໍ່? ເອີ. ໂອ້ ຄົນຫຼໍ່ເຂົາເຈົ້າກໍເອົາຫຼາຍແຫຼະ. ກໍເຫັນຄົນງາມໆ ເຂົາເຈົ້າກໍລົດໃຫ້ແລ້ວເນາະ. ແມ່ນ. ແບບບໍ່ມີ ສາວເນາະ ສາວເຂົາກໍລົດ ຜູ້ບ່າວ ຜູ້ບ່າວແລ້ວ. ມີຫຍັງ ມີຫຍັງ? ແບບບໍ່ມີເຂົາກໍຫຼຸດແຫຼະ. ອໍ ແບບເຂົາເບິ່ງເທ່ໆ ຄືຊິມີເງິນເຂົາເອົາຫຼາຍ. ເອີຍເນາະ ເອົາ ບຸນຕາຊິຄືຄົນຊິມີເງິນນີ້ເນາະ. ໃສ່ກະເປົາອີກ ເຂົາວ່າມີເງິນຫຼາຍແຫຼະ. ໄປ ນ້ອງໄປກັບໃຜ? ນ້ອງໄປຜູ້ບ່າວບໍ່? ໄປກັບໝູ່. ໄປກັບໝູ່ເຈົ້າ. ນ້ອງ ໃຜຂັບລົດ? ເຈົ້າຂັບ? ໝູ່ຂ້ອຍກໍເປັນລົດຂ້ອຍຂັບ. ອໍ ແຊມຊິເນາະ ເສັ້ນທາງເຮົາ. ມີທາງດີແລ້ວ. ທາງດີແລ້ວເນາະ. ຖ້າມີຜູ້ບ່າວຝັ່ງໄທມາຫາໄດ້ບໍ່? ໄດ້. ມາຫາໄດ້ ມາຢ້ຽມມາຢາມໄດ້ເນາະ. ເປັນພີ່ເປັນນ້ອງກັນມາທ່ຽວໄດ້. ເພາະວ່າເຮືອນຊານຂອງນ້ອງກໍສ່ຳນີ້ ບໍ່ໄດ້ມີອີ່ຫຍັງເນາະ. ແມ່ນ. ກໍມາທ່ຽວໄດ້ ເພາະວ່າເຮົາກໍເປັນຢູ່ເຂດຊົນນະບົດ ກໍສາມາດທ່ຽວໄດ້. ຖ້າວ່າມີພາສະປອດອີ່ຫຍັງຄົບຊຸດ ກໍມາທ່ຽວໄດ້ເນາະ ສາວຫວຽດເນາະ. ແມ່ນ. ກໍເວລານ້ອງນອນກໍນອນຢູ່ເຮືອນເອງບໍ່? ຢູ່ເຮືອນເອງ. ອໍ ບໍ່ໄດ້ໄປນອນນຳໝູ່. ເປັນຫຍັງຄືບໍ່ໄປ? ບໍ່ ແບບຂ້ອຍ ໝູ່ຂ້ອຍບໍ່ມີໂທລະສັບ ແບບຂ້ອຍມີໂທລະສັບໄປຫຼິ້ນ ແບບບາງເທື່ອກໍເມືອ 10 ໂມງກໍມາກັບໄປນອນອີກ. ເຫັນເຂົາ ນ້ອງກໍ ຊິເມືອຈັກໂມງກໍໄດ້. ຊິເມືອຈັກໂມງກໍໄດ້ເນາະ ເຮືອນເຮົາເອງເນາະ. ຄັນເຮືອນໝູ່ນະ ບາງທີໝູ່ກໍອັດປະຕູກັນຫຍັງກໍແລ້ວເນາະ. ເອີ ມັນເປັນການຍາກອີກແບບໜຶ່ງພີ່ນ້ອງເອີຍ. ສາວຫວຽດກໍນອນຄົນດຽວ ນອນຄົນດຽວບໍ່? ອໍ ປົກກະຕິສາວໂສດຢູ່ແຖວບ້ານເຮົານະ ຄັນວ່າຍັງໂສດ ເຂົາເຈົ້າກໍນອນແບບນຳກັນເດ້ ປະມານສອງຄົນ ຫຼືວ່າສາມຄົນ ປະມານສ່ຳນີ້ແຫຼະ. ຕອນນີ້ມັນຍັງບໍ່ທັນກິນເຂົ້າເນາະ. ອາຫານກໍບໍ່ມີບໍ່ຢູ່ເຮືອນນະ? ບໍ່ມີ. ອໍ ບ່າວບຸນຕາຊິກິນຫຍັງບັດນີ້? ກິນສາວຫວຽດແຫຼະ. ກິນສາວຫວຽດ. ວ້າຍ ຄ່າດອງ 30 ລ້ານກ່ອນເດີ. ອັນນີ້ກໍຈະເປັນຕິບເຂົ້າສາວຫວຽດບໍ່? ແມ່ນ. ອໍ ເຂົ້າຍັງຢູ່ບໍ່? ເຂົ້ານາ. ເຂົ້ານາ. ໝົດຄອບຄົວຊຸນ້ອງກະຕິບດຽວນີ້ບໍ່? ສອງຕິບ. ອໍ ສອງຕິບ. ເອົາ ຈັ່ງໃດກະ ອ້າຍກະຊິໄດ້ກັບກ່ອນເດີ. ໂດຍ. ເພາະວ່າມື້ໜ້າກະມາຢ້ຽມມາຢາມກັນໃໝ່ ຖ້າວ່າມີເວລາ ເພາະວ່າຍາມນີ້ກະເປັນຍາມທີ່ວ່າຊັກໄຮ່ເນາະ. ນ້ອງຊັກໄຮ່ແລ້ວແລ້ວບໍ່? ຍັງ. ຍັງ. ອໍ ອີ່ພໍ່ອີ່ແມ່ກໍໄປຊັກໄຮ່. ຊັກໄຮ່. ອໍ ສ່ວນເຈົ້າແມ່ນຄາວຽກ. ຄາວຽກ ເຂົ້າເມືອງ. ເຂົ້າເມືອງເນາະ ໄປເອົາເຄື່ອງ. ອໍ ໂດຍ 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 ຈັ່ງໃດກໍຊິໄດ້ກັບກ່ອນເດີ. ໂດຍ. ມື້ໜ້າກໍມາພໍ້ກັນໃໝ່ເນາະ. ບາຍບາຍ.